ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຊົມຕໍ່ກັບກິດຈະກຳດີໆ ຈາກການຊ່ວຍເຫຼືອຈາກນັກສຶກສາໄທ ແລະ ລາວ ທີ່ໄປຮຽນຢູ່ມະຫາວິທະຍາໄລລາຊະພັດປະເທດໄທ, ມະຫາວິທະຍາໄລໜຶ່ງທີ່ມີຊື່ສຽງໂດ່ງດັງ ແລະ ເປັນສະຖານທີ່ໜຶ່ງທີ່ມີນັກສຶກສາລາວໄປຮຽນຫຼາຍຢູ່ໃນມະຫາວິທະຍາໄລລາຊະພັດ ໂດຍສະເພາະແມ່ນແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ແຂວງສະຫວັນ. ແລະ ກິດຈະກຳຄັ້ງນີ້ແມ່ນນັກສຶກສາ ແລະ ພ້ອມດ້ວຍຄະນະຄູອາຈານຂອງສຶກສາ ໄດ້ລວບລວມອຸປະກອນການສຶກສາມາມອບໃຫ້ແກ່ກັບໂຮງຮຽນ 91 ໂຮງຮຽນຢູ່ເມືອງນາກາຍ ແຂວງຄຳມ່ວນ ແລະ ອຸປະກອນຄັ້ງນີ້ກໍປະກອບໄປດ້ວຍຫຼາຍຢ່າງ ເຊັ່ນ ບິກ ສໍ ເຄື່ອງກິລາ ບານ ກະຕໍ້ ແລະ ອຸປະກອນຕ່າງໆ ທີ່ວ່າກ່ຽວຂ້ອງກັບການກິລາ ແລະ ກະການສຶກສາ ແລະ ນອກຈາກນັ້ນກໍຍັງໄດ້ມີເຄື່ອງຂອງທີ່ຈະມອບໃຫ້ກັບນັກຮຽນເມືອງນາກາຍ ແຂວງຄຳມ່ວນ. ຖືວ່າກິດຈະກຳນີ້ເປັນກິດຈະກຳອັນດີອັນໜຶ່ງ ຕໍ່ກັບການມາທັດສະນະສຶກສາຂອງນັກສຶກສາປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ, ທັງນັກສຶກສາລາວ ແລະ ນັກສຶກສາໄທ ໄດ້ຮ່ວມແຮງຮ່ວມໃຈກັນມາມອບໃຫ້ແກ່ນ້ອງນັກຮຽນ ຫຼືວ່ານັກຮຽນ ແລະ ການຕ້ອນຮັບຄັ້ງນີ້ແມ່ນຄະນະຊີ້ນຳຂອງເມືອງນາກາຍ ແຂວງຄຳມ່ວນ ພ້ອມດ້ວຍຄູອາຈານ ກໍໄດ້ຕ້ອນຮັບຢ່າງອົບອຸ່ນ ແລະ ໄດ້ມອບໃບຍ້ອງຍໍສັນລະເສີນໃຫ້ແກ່ທີມງານຄະນະຄູອາຈານ ທີ່ໄດ້ມາມອບເຄື່ອງຊ່ວຍເຫຼືອໃນຄັ້ງນີ້. ຄູອາຈານ, ນັກຮຽນກໍມີຄວາມດີໃຈ ແລະ ເບີກບານມ່ວນຊື່ນ, ເນື່ອງຈາກວ່ານີ້ກໍເປັນຈຸດໜຶ່ງທີ່ຈະເຊື່ອມສານເລື່ອງສາຍພົວພັນໃຫ້ແກ່ນັກຮຽນ ຫຼັງຈາກຮຽນຈົບ ມ.ປາຍແລ້ວ ອາດຈະມີຄວາມສົນໃຈ ຫຼື ສ້າງແຮງບັນດານໃຈໃຫ້ນ້ອງໆນັກຮຽນໄປຮຽນຢູ່ປະເທດໄທ, ໂດຍສະເພາະແມ່ນມະຫາວິທະຍາໄລລາຊະພັດສະກົນນະຄອນ ປະເທດໄທ, ເພາະວ່າເພິ່ນມີນະໂຍບາຍພິເສດ ຄ່າຈ່າຍໃນການຮຽນຕໍ່ເທີມ ເພິ່ນຫຼຸດໃຫ້ 50% ຂອງມູນຄ່າໃນຫຼັກການຮຽນໃນຄອร์ສໜຶ່ງ. This activity very important for the student to support and donate hand over to student from 91 school in Nakai district of Khammuan province. All of equipment will be directly to the local student still study. ຂໍຂອບໃຈຫຼາຍໆ ແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນແຮງບັນດານໃຈໃຫ້ນ້ອງໆນັກຮຽນຕັ້ງໃຈຮ່ຳຮຽນ ແລະ ນຳໃຊ້ເຄື່ອງທີ່ມອບໃຫ້ ໃຫ້ເກີດປະໂຫຍດສູງສຸດແກ່ນັກຮຽນ ແລະ ສືບຕໍ່ໃນການຮ່ຳຮຽນ. ຂໍຂອບໃຈ. ທ່ານຕໍ່ມາ ທ່ານຕໍ່ມາ ລູກໆລຸກຂຶ້ນຄ່ະ ນັກສຶກສາເຮົາກໍລຸກຂຶ້ນຄ່ະ ຄ່ະ ໂອ້ ສວຍງາມມາກ ແລ້ວກໍເປັນທ່ານ່າຮັກ ນ້ອງໆບອກຢາກໄດ້ທ່ານີ້ຄ່ະ ເອົາ ຮັກມາເລີຍຄ່ະລູກ ຮັກມາເລີຍ ໂອ້ຍ ໜ້າຮັກມາກ.